ເມືອງສຸຂຸມາສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 9 ຕິດພັນກັບການປະກາດພະນັກງານນຳພາຄຸ້ມຄອງຂັ້ນສູງຂອງເມືອງ. ວັນທີ 27 ຫາວັນທີ 28 ມັງກອນ 2026 ນີ້, ເມືອງສຸຂຸມາໄດ້ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 9 ຢູ່ທີ່ສະໂມສອນຂອງເມືອງ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ ແລະ ການໃຫ້ກຽດເຂົ້າຮ່ວມຂອງສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງສຸຂຸມາ. ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ໄອຍະການເຂດ 3, ສານປະຊາຊົນເຂດ 3, ສະມາຊິກສະພາປະຊາຊົນແຂວງ, ກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບ, ເລຂາຄະນະພັກຮາກຖານກຸ່ມບ້ານ, ໜ່ວຍພັກອ້ອມຂ້າງເມືອງ, ເລຂາຄະນະພັກຮາກຖານບ້ານໃຫຍ່ ພ້ອມດ້ວຍເລຂາໜ່ວຍພັກບ້ານເຂົ້າຮ່ວມ. ໃນກອງປະຊຸມທີ່ມີຄວາມໝາຍສຳຄັນ, ສະຫາຍ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ ກໍໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການ. ພ້ອມນີ້, ກອງປະຊຸມແມ່ນຈະໄດ້ພ້ອມກັນຮັບຟັງການລາຍງານວຽກງານສຳຄັນຕົ້ນຕໍຄື ຮ່າງບົດຕີລາຄາການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງໄລຍະ 1 ປີ 2025, ກຳນົດທິດທາງແຜນການປີ 2026 ແລະ ວຽກງານຈຸດສຸມ 3 ເດືອນຕົ້ນປີ 2026. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໂດຍສັງເຂບ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ ຕິດພັນກັບການກະກຽມວຽກງານປ້ອງກັນໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5, ການຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກແຂວງ ແລະ ເມືອງ, ລາຍງານວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ ຕາມດຳລັດ 348/ລບ. ການຈັດຕັ້ງປະຕິບັດແຜນງົບປະມານ 1 ປີ 2025, ກຳນົດທິດທາງ 1 ປີ ແລະ 3 ເດືອນຕົ້ນປີ 2026 ແລະ ບັນຫາສຳຄັນຕ່າງໆ. ພ້ອມດຽວກັນນັ້ນ, ຜູ້ແທນກອງປະຊຸມກໍໄດ້ປະກອບຄຳຄິດຄຳເຫັນເພື່ອຍົກສູງການພັດທະນາແຕ່ລະຂົງເຂດວຽກງານ ໃຫ້ໄດ້ຮັບປະກັນການຈັດຕັ້ງປະຕິບັດຢ່າງມີຜົນສຳເລັດເປັນກ້າວໆ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການຜ່ານມະຕິຕົກລົງເລກທີ 10/ຄຈພຂ.ຈສ ລົງວັນທີ 22 ມັງກອນ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກເມືອງສຸຂຸມາສະໄໝທີ 9 ຈຳນວນສອງສະຫາຍຄື ສະຫາຍ ມະນີສິນ ແສງມະນີວົງ ເປັນກຳມະການປະຈຳພັກເມືອງສຸຂຸມາ, ສະຫາຍ ນິລັນ ມິງໄຊ ເປັນກຳມະການພັກເມືອງ. ຜ່ານຂໍ້ຕົກລົງເລກທີ 47/ຄປຂ.ຈສ ລົງວັນທີ 22 ມັງກອນ 2026 ວ່າດ້ວຍການແຕ່ງຕັ້ງທ່ານ ຄຳບອນ ສີຮັກສາ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ເປັນຮອງປະທານຄະນະກຳມະການປົກຄອງເມືອງ ແລະ ມະຕິຕົກລົງວ່າດ້ວຍການແຕ່ງຕັ້ງສະຫາຍ ບົວລຽນ ເຜີຍບຸນຊົມ ກຳມະການປະຈຳພັກເມືອງ ຄວບຕຳແໜ່ງຮອງປະທານຄະນະກຳມະການປົກຄອງເມືອງ, ຊີ້ນຳວຽກງານຂົງເຂດເສດຖະກິດ, ແຕ່ງຕັ້ງສະຫາຍ ຄຳບອນ ສີຮັກສາ ກຳມະການປະຈຳພັກເມືອງ ຄວບຕຳແໜ່ງຮອງປະທານຄະນະກຳມະການປົກຄອງເມືອງ, ຊີ້ນຳວຽກງານວັດທະນະທຳສັງຄົມ ແລະ ການປົກຄອງ. ມະຕິຕົກລົງເລກທີ 13/ຄຈພມສມ ຕົກລົງແຕ່ງຕັ້ງສະຫາຍ ບຸນລ້ຽງ ພົງສະຫວັດ ເປັນເລຂາໜ່ວຍພັກຫ້ອງການສະຫະພັນກຳມະບານເມືອງ. ຜ່ານຂໍ້ຕົກລົງແຕ່ງຕັ້ງທ່ານ ຄຳໝັ້ນ ໄຊສະຫວັນ ເປັນຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ແລະ ຜ່ານຂໍ້ຕົກລົງເລກທີ 223/ຈຂ.ຈສ ລົງວັນທີ 28 ກໍລະກົດ 2025 ເຈົ້າແຂວງຈຳປາສັກຕົກລົງອະນຸມັດໃຫ້ທ່ານນາງ ຂ່າຍແກ້ວ ສີຫາວົງ ຮອງເລຂາພັກເມືອງ ອອກພັກຜ່ອນຮັບອຸດໜູນບຳນານ ແຕ່ວັນທີ 1 ຕຸລາ 2025.